ຕອນນີ້ບອຍມາບ້ານພີ່ນ້ອງເນາະ ມາວຽກ ກໍເລີຍວ່າມາແວ່ອີ່ພໍ່ເນາະ. ພໍດີພີ່ນ້ອງເອີຍ ມີຂ່າວດີເນາະ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີຕອນບ່າຍເນາະ. ຫຍັງນະໂອ້ ຕ້ອງແໜງຕ້ອງແໜງນະ ໂອ້ ປ້າ ໝູໄດ້ລູກພີ່ນ້ອງ. ໝູອີ່ພໍ່ໄດ້ລູກ ອອກ ອອກ ອອກ. ໄດ້ລູກຈັກໂຕລະ? ຫ້າ. ໂອ້ ໝູພອນໄດ້ລູກພີ່ນ້ອງ. ແມ່ຫົວສາວບໍ? ເອີ ໂຕນີ້ບໍ? ຕາມີແຕ່ຕາ ສົມທຽມບໍ? ມີແຕ່ຕາຟ້າໆ ໄດ້ນະ. ຕາສີເທົາສີຟ້າ ຍັງລະ ແມ່ມັນກໍເມືອຢາກເບັ່ງຢູ່. ຍັງບໍ່ເບິດດອກ. ເອີ ຍັງຢາກເບັ່ງ. ຍັງ ສີດຈັກຊີຊີ? ໂອ້ ໄດ້ລູກໃໝ່ ຫາກໍໄດ້ມື້ກີ້ນີ້. ຫວ່າງ ຫວ່າງໃດນີ້? ກ່ອນມານະ. ກ່ອນ ກິນແລ້ວຊະເຂົາ. ກິນແລ້ວ. ຫວ່າງ 11 ໂມງ 11 ໂມງ. ເອີ 10 ໂມງ ເອີ 11 ໂມງ. ໂອ້ ໄດ້ຮັບຂ່າວດີເນາະ ພໍ່ໃຫຍ່ໄຊ. ເພິ່ນໄດ້ລູກ ໝູເພິ່ນໄດ້ລູກຫ້າໂຕພີ່ນ້ອງ. ຕອນນີ້ກຳລັງຊິອອກອີກຢູ່ ຍັງບໍ່ເບິດເນາະ. ຖ້າເບິ່ງວ່າຊິໄດ້ຈັກໂຕນີ້ ແຕ່ເຫິງແລ້ວນີ້. ບໍ່ນະ ກ່ອນໂຕມາ. ສີດແຕ່ເຫິງແລ້ວ ຢາເລັ່ງຄອດນະ. ບໍ່ ເຫິງເຕີບແລ້ວ ຕັ້ງແຕ່ສາມໂຕແລກ. ເອີ ກໍສະແດງວ່າບໍ່ເຫິງກໍອອກແລ້ວອີກແລ້ວ. ສາມໂຕແລກນີ້ຕິດໆ ອອກມາເລີຍ ຫຼັງຈາກນັ້ນມັນງຽບ. ເບິດໜໍ່ອອກມາສອງໜໍ່. ຖ້າວ່າມັນເມືອມັນຍັງເບັ່ງ ມັນລະຄົງຢູ່ບໍ່ ແຕ່ຮອບແລກມັນອອກເອງນະ ທຳມະຊາດ ຕິດໆ ກັນເລີຍເນາະ 5 ນາທີອອກມາສາມໂຕເລີຍ. ເປາະ ແມ່ນແທ້ນະ ມັນອອກປຸດໆ ຢູ່ແລ້ວ ເຫິງຢູ່ ມັນຈັ່ງອອກໝົດຫ້າໂຕ. ສາມໂຕແລກນະ ມັນອອກມາໄລ່ຫຼັງກັນເລີຍ. 5 ນາທີ. ແລ້ວໂຕທີສີ່ທີຫ້າເດ້ຊະ? ໂຕທີສີ່ນີ້ເຫິງເຕີບ. ຮອດຊົ່ວໂມງບໍ່? ສີດຢາໄວ້ເລີຍ ໂຕທີສີ່ນີ້ສີດຢາແລ້ວ. ເອີ ບໍ່ຍາກດອກຊະ. ໂຕທີຫ້າກໍເຫິງ ບາດຫ່າງກັນ. ບໍ່ເກີນອັນນັ້ນດອກ ມັນເມື່ອຍ ມັນເມື່ອຍເບັ່ງນະ ແມ່ຫົວສາວເລີຍເນາະ. ເພາະມັນກໍຍັງໃຫຍ່ເຕີບ ນ້ຳນົມພຸ້ງມານະ ດູອອກ ພຸ້ງເລີຍນ້ຳນົມນະ. ມັນເບິ່ງນ້ຳນົມ. ໃຄຢູ່ໝູຮູ້. ໝູກໍຢາກກັດນະ ຢາກກັດອັນລູກມັນ ແລ້ວມັນຕົກໃຈ. ມັນຕົກໃຈລູກ ບໍ່ໄດ້ກັດດອກ ອີ່ພໍ່ມັນອ້າປາກໃສ່ຊື່ໆ. ແມ່ຜູ້ສາວເນາະ ມັນງາມ. ວ່າໝູບໍ່ໄປຫາອີ່ຫຍັງ. ໝູອີ່ພໍ່ໄດ້ລູກພີ່ນ້ອງ ກໍໄດ້ຫ້າໂຕ. ໄປຫານະ. ເຫັນໝາ. ຍົກໄວ້ ຍົກໃຫ້ສະໜິດ. ບອຍມີວຽກພີ່ນ້ອງ ກໍເລີຍມາເນາະ ວ່າຊິມາຢືມລົດນ້າສາວໄປອັນຝັ່ງໄທເນາະ ມາເບິ່ງພາສປອດລົດອັນນັ້ນນີ້ຫັ້ນລະ ລາວມັນຍັງບໍ່ເບິດດອກວ່າ ພາສປອດມັນໜ້າຊິໄດ້ 4-5 ປີແລ້ວ ຍັງລາວກໍຕໍ່ບໍ່ໄດ້ລາວ ແຕ່ວ່າມັນຕ້ອງມີອັນໜັງສືມອບກຳມະສິດອີກເດ້. ພໍດີກໍແວ່ອີ່ພໍ່ ມາພໍໝູໄດ້ລູກ ເອົ້າ ຊິໄດ້ຈັກໂຕເດ້ເນາະ ຊື່ແນວໃດນີ້ນະ? ຕູບ ອີຕູບ. ອີຕູບ ອີຕູບ ນົມມີຈັກເຕົ້າ? 14. 14 ບໍ? ມີຫຼາຍເຕີບເນາະ ບໍ່ໄດ້ບອດຕໍ່ 14. ບໍ່ບອດ. ພາກັນເຝົ້າໝູພີ່ນ້ອງ. ອໍ ນີ້ຢາກດູດນົມເລີຍ ລອງຈັບມາດູດນົມເບິ່ງດູພອນ. ເອົາ ເອົາ ເອົາ. ບໍ່ເຫັນຮອດເຕົ້າ ຮອດຈັບໄປແດ່ ຮ້ອງ ດຽວແມ່ມັນຊິຮ້າຍ ລູກຄັ້ງແລກເນາະ ຖືກແລ້ວກໍບໍ່ກິນ ມັນເລືອກເຕົ້າໃດ໋ ເດ້ ເລືອກ ເດ້ ເອີ ຕ້ອງໄປຫຍິບມາເລີຍ ໄດ້ບໍ່? ປ່ອຍໄປເລື້ອຍໆ ເທື່ອໂຕສອງໂຕ ມັນກໍອັນນັ້ນ ມັນຊິນ ແຕ່ມັນຍັງອັນຄຽດຢູ່ ມັນຢາກຮ້າຍຢູ່ ເອີ ນັ້ນເດ້ ເອົາ ເອົາເອງ ບໍ່ມັກ ໂອ້ຍ ຫາ ດຽວໆ ລູກກໍດີ ລູກພາໃຫ້ມັນນອນກ່ອນ ຢ່າຈົ່ມໃສ່ມັນຮ້ອງເລີຍ ມັນຊິ ມາເທື່ອໂຕ ດຽວກ່ອນ ໂຕນີ້ມັນມີແຕ່ນອນ ມັນຢາກດູດກິນນົມ ມັນດູດກັນເອງ ນອນ ນອນ ດູດ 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 ດູຢ່າຮ້ອງເດີ ດຽວແມ່ຊິງ່ວງ ເດີ ກິນໂລດ ຖ້າຈັກໜ້ອຍປະມານຊົ່ວໂມງໜຶ່ງ ສີດຢາເລັ່ງຄອດ ດຽວມັນອອກ ມັນກໍອອກໄລ່ເລ່ຍແລ້ວແຫຼະ. ເອີ ຢ່າເພິ່ງໂຍນ ດຽວໝາມາ ໂອ້ຍ ດຽວໝາເລ່ຍ ຊິທ່ຽວມາຫາ. ຮອບນີ້ຊິຄຸນໄວ້ເບິດເດ້ເນາະ ອັນນີ້ແມ່ທີສອງເດ້ເນາະ ຄອດເນາະ ຍັງອີກແມ່ໜຶ່ງໄດ້ເນາະພໍ່. ເອີ ອີກແມ່ໜຶ່ງ ແມ່ ແມ່ຫົວສາວຍາກແນວນີ້ລະພີ່ນ້ອງ ຍັງບໍ່ຈັກເບິ່ງລູກ. ຕົວໃດອີກກໍໄດ້ປຸກໄປກ່ອນ ບໍ່ໄດ້ຮ້ອງ ບໍ່ຮູ້ງານ ບໍ່ຮ້ອງເສີຍ ຕາມັນນັ້ນນະ ຕານະ ສີເທົາໆນະ ຕາມັນອອກສີຟ້າ ຕາສີຟ້າ ໂອ້ຍ ງາມເນາະ ຕາມັນສີຟ້າ. ຍັງບໍ່ຈັກກິນເນາະ. ລູກມັນດູດນະ ຈັກໜ້ອຍມັນກໍອອກລະ ມັນເຫິງແລ້ວເດ້. ນີ້ ລູກມັນດູດໄດ້ທີ່ແລ້ວ ມັນກໍຊິຮູ້ຈັກວ່າລູກມັນດູດ. ຕ້ອງໃໝ່ໆ ກໍຕ້ອງອັນນັ້ນແດ່. ຖ້າລໍລຸ້ນພີ່ນ້ອງວ່າຊິໄດ້ຈັກໂຕເນາະ. ດູດ ຈັບໃສ່ຍັງບໍ່ດູດ. ໂອ້ ຄົນລະດູດໄດ້ເລື່ອງນະ. ຍັງບໍ່ຈັກວິທີດູດບໍ່? ນີ້ນະນົມ ຕາຍ. ເດ້ ເລືອດ ມີຂາ ນົມຫຼາຍເຕົ້ານະ ຍັງຊິອອກມາ 14 ໂຕ ແຮງຍາກ. ຂະໜາດນ້ອຍດຽວຍັງໄດ້. ເຫັນເຂົາເວົ້າວ່າ ເຂົາເຈົ້າບອກວ່າໝູເຂົາເຈົ້າໄດ້ຮອດ 20 ໂຕ. ຍັງອີກອັນ ໝູອັນນັ້ນຍັງ ພວກເພິ່ນວ່າໝູອັນແລ່ນເລດແລ່ນຫຍັງ ໄອ້ຫຍັງກໍ ເຂົາບອກໄດ້ລູກມີແຕ່ 20 ໂຕ. ໄທເດນມາກເດ້ ເປັນ 20 ລູກ. ບໍ່ ກິນນົມໃສ ໝູບໍ່ເຖົ້າໝົກນະ. ບໍ່ ອັນເຂົາເວົ້າວ່າສັ່ງມາ ເຂົາສັ່ງມາ ເຂົາສັ່ງມາກັນ. ແມ່ນຫຼືບໍ່ແມ່ນ? ມີແຕ່ໝູແມ່ຫວຽດນັ້ນແຫຼະໄດ້ລູກ 20 ໂຕ. ນ້ຳນົມ 14 15 ເຕົ້າ 20 ໂຕກໍເມື່ອຍແລ້ວ. ອອກ 20 ປາຍ. ມັນກະຈ່ອຍ. ເອົ້າ ມາ ເຂົ້າບໍ່ໄດ້ ໄປ. ໂອ້ ໄດ້ຫ້າໂຕນີ້ບໍ່? ໄດ້ເຈັດແປດໂຕ ເກົ້າໂຕໄປເລີຍ ຖືວ່າໄດ້ຫຼາຍແລ້ວ. ເຮົາອາດຊິໄດ້ປະມານເຈັດແປດນີ້ແຫຼະ ໄດ້ ນ້ອງມັນອອກແລ້ວ ອີກຮອບສຸດທ້າຍ. ບໍ່ແມ່ນຊິໄດ້ຫົກໂຕບໍ່? ຈົກເບິ່ງ ເຂົາເຈົ້າສົງໄສ ເຂົາເວົ້າສົງໄສຢ່າງ ໃຜຢູ່ ມັນນ້ອຍກໍນ້ອຍສະເໝີກັນ. ຫາກເບິ່ງຈາກໂຕມັນນີ້ໜ້າຊິໄດ້ຫຼາຍກວ່າຫ້າຢູ່ ເພາະວ່າມັນລູກມັນບໍ່ຄ່ອຍໃຫຍ່ປານໃດເນາະ. ຄັນນ້ອຍແບບນີ້ໜ້າຊິໄດ້ຫຼາຍໂຕ ຄິດວ່າ. ຄືວ່າໄວແລ້ວນີ້ ອອກມາສາມໂຕແລກນີ້ໄລ່ຫຼັງກັນອອກມາເລີຍ ຈັບມານີ້ມາ ຖ້າເບິ່ງ ຖ້າເບິ່ງອີກຈັກ 30 ນາທີ. ສີດຢາເລັ່ງຄອດຫັ້ນແຫຼະ ບໍ່ເຫິງດອກ. ໃຄຢູ່ ມັນໄດ້ກາງເວັນເນາະ ບໍ່ຍາກເນາະ. ຄືຮູ້ ມາສ່ອງເບິ່ງພັດອອກບໍ່ ນອນອີ່ຫຍັງຢູ່ບໍ່? ເອີ ບໍ່ ອັນ ຄິດວ່າບໍ່ ມື້ນີ້ອອກແນ່ນອນ ແຕ່ຕອນໃດ? ແລ້ວລະເຮັດແນວໃດບັດ ຍ່າງມາສ່ອງບໍ່ ເຫັນລູກມັນແລ່ນບໍ່? ບໍ່ແລ້ວ ມານັ່ງເຝົ້າເລີຍ. ມານັ່ງເຝົ້າເຫິງເຕີບ ເພາະມັນອັນນ້ຳມັນອອກເລີຍ. ອີຫຍັງມັນຫຼຸດບໍ່ພອນ? ລູກຮ້ອງນຳໝໍແນມ ຈື່ຢູ່ບໍ່ພີ່ນ້ອງ? ຕາມັນເປັນສີອັນໃດ ໝູໂຕນີ້ຕາງາມເດ້ ຕາອອກສີຟ້າສີຫຍັງ ເບິ່ງລູກ ໝູຫູຜຸບບໍ່? ຖ້າຟັງເບິ່ງອີກຈັກ 30 ນາທີພີ່ນ້ອງ ວ່າຊິອອກບໍ່ ຫຼືວ່າຊິເບິດແລ້ວເນາະ. ໄປແລ້ວ ໄປແລ້ວ ໄປເອົາແມ່. ມາດູດນົມໂລດ. ເອົາ ປິດໄປ ຢູ່ລຸ່ມມັນບໍ່ ຢູ່ລຸ່ມ ເອົາໃຫ້ ມັນຈະຮູ້. ເຮັດເກົາໃນນີ້ກໍຮູ້ແລ້ວ. ດຽວມັນຢາກຫາຍ ມັນກໍເກົາໆ ມັນກໍນອນ. ມັນມັກແນວນີ້ເນາະ. ອາລົມເສຍຢູ່ກ່ອນ. ດຽວຖ້າລໍເບິ່ງພີ່ນ້ອງຈັກອັນ 20 ນາທີເນາະ 30 ນາທີ ຄັນວ່າ 30 ນາທີບໍ່ອອກ ສະແດງວ່າຢາກເບິດແລ້ວ. ເອີ ມັນກໍຍັງເບັ່ງຢູ່ຊັ້ນແຫຼະ. ມັນເບັ່ງຢູ່ໃດ ມັນເບັ່ງໃນຄວາມສີຂາວເດ. ທີ່ມັນຈະໄຂ່ຊິກນ້ຳນົມ ປ້າ ນ້ຳນົມບໍ່ດູດເຫຍ ນ້ຳນົມຫຼາຍ. ກໍເປັນຈັ່ງຊັ້ນ ເບັ່ງສີຂາວ. ໂອ້ ນ້ຳນົມນະ. ຈຸບ ຈຸບ ຈຸບໃສ່ແລ້ວ ເອົາຂີ້ຖ່ານຈຸບໃສ່. ໃສ່ເບິດຈຸໂຕແລ້ວນະ ເປັນໄປແດງໆ. ຈຸບໃສ່ ຈຸບໃສ່ໂລດ. ນີ້ມັນກໍເຊົາ ໝູເຮົາບໍ່ໄດ້ມັດເດ້ ໝູເຮົາບໍ່ໄດ້ມັດຫາງເດ້ ມີແຕ່ຕັດແລ້ວກໍຂີ້ເຖົ້າຈຸບໃສ່ ຈຸບໃສ່ໂລດແຫຼະ. ດຽວລໍລຸ້ນພີ່ນ້ອງວ່າຊິໄດ້ແຕ່ຫ້າໂຕບໍ່ເນາະ ຫຼືວ່າຊິໄດ້ຫຼາຍກວ່ານັ້ນ ຖ້າຈັກໜ່ອຍ. ເບິ່ງແດ່ພີ່ນ້ອງ ເປັນຕາຊັງບໍ່ ເປັນຕາຊັງບໍ່ໝູນ້ອຍ ໄປດູດນົມເບິ່ງແດ່. ໂອ້ ຕາຊັງ ຕາຊັງເດ້ໝູນ້ອຍ. ໄປໃກ້ແມ່ມັນຫຼາຍ ແລ້ວແມ່ມັນໃຫ້ໃສ່ປາກມັນຫຼາຍ. ໂອ້ໂຫ. ຊິໄດ້ແຕ່ຫ້າໂຕນີ້ບໍ່? ເພາະວ່ານ້ອງອອກອັນສອງແລ້ວກໍໜ້າຊິເຫຼືອ ຄັນເຫຼືອກໍເຫຼືອໂຕໜຶ່ງນະ. ນ້ອງສຸດທ້າຍ ນ້ອງບັກໃຫຍ່ນະ. ບໍ່ ນ້ອງແລກສ່ຳນີ້ ສົມມຸດ ແຕ່ເກົ່າອອກສອງ ແຕ່ເກົ່າອອກສາມ ຂອງເຮົາອອກສາມເທື່ອ ລໍລຸ້ນ. ຄັນຊົ່ວໂມງໜຶ່ງໄປແລ້ວບໍ່ໄດ້ ກໍສະແດງວ່າເບິດ ຊົ່ວໂມງກໍໜ້າຊິອອກຢູ່ເຮົາ. ໂຕນັ້ນໂຕທີເຈັດນະ ຂ້າມຄືນ ຕາຍຢູ່ໃນທ້ອງ ອອກວ່າ ບໍ່ຂ້າມດອກ ສີດຢາເລັ່ງຄອດນັ້ນບໍ່ຂ້າມດອກ ດຽວມັນກໍອອກ. ໄປເອົານ້ຳເຊື້ອມາໃສ່ມາສົມໝູ່ ນະຄອງ ຜູ້ເກົ່ານະ. ຕາສັ່ງແທ້ ຍາດກັນກິນນົມ ເຕົ້າໃຜເຕົ້າມັນອີກເດ້ພີ່ນ້ອງ ບໍ່ໄດ້ກິນສູ່ເຕົ້າໃດ ເລືອກ ຄັນວ່າເຕົ້າເພິ່ນກໍຄືເຕົ້າເພິ່ນເດ້ ໂຕອື່ນເຕົ້າອື່ນກໍບໍ່ກິນ. ຫາເຕົ້າເພິ່ນນີ້ ເລືອກ ເລືອກແລ້ວ ແລ້ວກໍເລືອກໄດ້ ແລ້ວກໍດູດ ແລ້ວກໍດູດໂຕນັ້ນເລີຍບັດນີ້ ໂຕໃດແຊບ. ໄປໄດ້ກາງເວັນ. ໃຄແຕ່ໄດ້ກາງເວັນບໍ່ຍາກເລີຍ ບາດສະບາຍເລີຍ ສະບາຍໄດ້ ໄດ້ກາງເວັນ ໄດ້ກາງຄືນຍາກເຝົ້າ ຫິວຫິວນອນ. ມາລອບນີ້ເພາະວ່າໝູອີ່ພໍ່ໄດ້ລູກພໍດີ ສົງໄສຊິໄດ້ແຕ່ຫ້ານີ້ພີ່ນ້ອງ ຄັນໄດ້ກໍໄດ້ຫົກເນາະ ບໍ່ເກີນນີ້ດອກ ເພາະວ່ານ້ອງອອກແລ້ວລະສອງເນາະ. ດຽວບອຍຊິເມືອກ່ອນພີ່ນ້ອງ ວັນນີ້ເນາະ ເມືອວຽກຕໍ່ກ່ອນ. ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ເດີເນາະ ມື້ໜ້າຊິມາຫຼິ້ນ. ຫວ່ານເຂົ້າແລ້ວ ຫວ່ານເບິດແລ້ວ. ຍັງວ່າຊິບຸກມື້ນີ້ ອັນນີ້ໄດ້ລູກກໍເລີຍຖິ້ມໄວ້ພຸ້ນເບິດ. ຍັງຄາກັນຢູ່ ໄຖຄາ. ຫວ່ານເລີຍ ຫວ່ານຈັກໄຮ່ລະ? ວ່າຄັນມື້ນີ້ກໍແລ້ວເລີຍ ແລ້ວຄັນເຮັດມື້ນີ້ຈົບເລີຍ. ປີນີ້ອີ່ພໍ່ປ່ຽນແຜນພີ່ນ້ອງ ບໍ່ໄດ້ດຳປີນີ້ ຫວ່ານເບິດເລີຍ ເຮັດນາຫວ່ານເບິດເລີຍເນາະ. ມື້ໜ້າບອຍຈຶ່ງຊິພາໄປເບິ່ງພີ່ນ້ອງເນາະ. ຫວ່ານຈອມເລີຍໄດ້ຫວ່ານ ເນາະ. ດຽວເມືອວຽກກ່ອນພີ່ນ້ອງ ຄລິບນີ້ກໍຊິໄດ້ຈົບໄວ້ສ່ຳນີ້ເດີເນາະ. ໄປແລ້ວ ສະບາຍດີ.